ພີ່ນ້ອງ ຫຼັງຈາກເຊົາຝົນແລ້ວ ເຮົາກໍມາລຸຍງານຕໍ່ເນາະ. ຕອນນີ້ຢູ່ກັບບ່າວໂຕເດີພີ່ນ້ອງເດີ ບ່າວໂຕຄົນຫຼໍ່ ສຸນິຍົມ ບັນທາ ຝົນຕົກເນາະ ຢູ່ກັບບ່າວຝ້າຍເນາະ. ຈາຍາເພິ່ນກໍເສຍຝ້າຍ ຄົນຫຼໍ່ປະຈຳກອງຮ້ອຍກໍວ່າໄດ້ເນາະ. ສືບຕໍ່ເຮັດງານມື້ນີ້ ຝົນກໍຕົກມາໃສ່ຈ້ອຍທຸກຄົນ ພີ່ນ້ອງ ຟ້າມືດມົວ. ຕອນນີ້ກໍທາງຊ່າງໃຫຍ່ເພິ່ນເນາະ ທາງອ້າຍສຽງເພິ່ນເນາະ ທາງການຕອກເພື່ອບໍ່ໃຫ້ປູນໄຫຼອອກ ເຫັນວ່າມັນຢາກມີຊ່ອງວ່າງໜ້ອຍໜຶ່ງເນາະ. ນີ້ກໍກະກຽມຊິເທເນາະ ລໍຖ້າແຕ່ລົດໂມ້ປູນມາຮອດ ກໍຖືວ່າເທເນາະ. ນະ ຕົວນີ້ເຮັດຫຍັງນີ້ ໄອ້ຕົວນີ້ ປົກໄວ້ ປົກໄວ້ຊື່ ປົກຕັ້ງຄຸ. ໂອ້ ມາ ມາເບິ່ງຊະ ຂຶ້ນໄປ. ຕອນນີ້ກຳລັງໄດ້ຫົດນ້ຳເນາະ ປັບປຸງໜ້າຄານເພິ່ນວ່າ ເອົາດິນຊາຍໃສ່ຫຼາຍໂພດ ເອົາດິນຊີດອອກໜ້ອຍໜຶ່ງ. ເປັນຢູທູບເບີຄືວິກໃຫຍ່ເນາະ ເປັນຢູທູບເບີພີ່ນ້ອງ ຝາກກົດໄລກົດຕິດຕາມໃຫ້ແດ່ເດີ. ເພິ່ນກໍທາງສຽງເພິ່ນເນາະ ກຳລັງອັນນະ ສີດຂຸດດິນອອກ. ລົດຂອງເຮົາກໍໄດ້ມາຮອດແລ້ວເນາະ ລົດຍິງປູນພີ່ນ້ອງ ຕົວນີ້ກ່ຽວກັບລົດໂມ້ປູນ ເພິ່ນຊິອອກມາ. ຢ້ານບໍ່ບິດເນາະທຸກຄົນ ນີ້ເຂົາບອກວ່ານີ້ ແຕ່ວ່າຄືຊິບິດຢູ່ ມັນມີວິທີແກ້. ກຳລັງມາ ກຳລັງມາ. ຄາສາຍໄຟ. ຈາງຂາອອກມາແລ້ວ. ໂອ້ ໂຊ ຄວາມສູງຕົວນັ້ນ 3.92 3 ແມັດ. ບໍ່ໄດ້ສັ່ງ ໂດນລືມ ຕີນ ຄ້ຳໄວ້ ຄ້ຳໄວ້. ຊາເປັນຢູ່ບໍ່ເປັນ? ບໍ່ເປັນ. ກໍ ທາງອ້າຍເພິ່ນເນາະ ຊ່າງເພິ່ນນັ່ງເຈົ້າຢູ່ພີ່ນ້ອງ ເມື່ອຍແຮງວ່າຊັ້ນມື້ນີ້.